ສະບາຍດີທຸກຄົນ, ຍິນດີຕ້ອນຮັບກັບເຂົ້າສູ່ຊ່ອງ Dash Ami Channel. ລ່າສຸດມັນມີຄຳວ່າ Channel ແລ້ວທຸກຄົນ. ເຮົາມາເຂົ້າຫົວຂໍ້ກັນດີກວ່າ. ຄລິບວິດີໂອນີ້ເນາະ ເຮົາຫວັງຢ່າງຍິ່ງວ່າມັນຈະເປັນປະໂຫຍດສຳລັບຄົນທີ່ໃຊ້ງານແອັບ Binance ຢູ່, ບໍ່ວ່າຈະເປັນນັກເທຣດ, ນັກຊື້, ນັກຂາຍ ອີ່ຫຍັງຕ່າງໆ, ຄິດວ່າໜ້າຈະມີປະໂຫຍດ. ເພາະວ່າໂຕທີ່ເຮົາຈະເອົາມາເວົ້າໃນຄລິບວິດີໂອນີ້ນັ້ນກໍຄື ສິ່ງທີ່ Binance ອັບເດດໃໝ່ຈາກເວີຊັນລ່າສຸດຂອງແອັບພລິເຄຊັນ Binance. ຖ້າທຸກຄົນຍັງບໍ່ທັນໄດ້ອັບເດດເນາະ, ຄິດວ່າຟີເຈີນີ້ໜ້າຈະບໍ່ເຫັນ, ແຕ່ວ່າໃຜທີ່ອັບເດດແລ້ວນະ ຟີເຈີນີ້ຈະຂຶ້ນມາໃຫ້ເຮົາເລີຍ. ຫຼັງຈາກທີ່ອັບເດດແລ້ວເນາະທຸກຄົນ, ເຮົາກັບມາທີ່ໜ້າຈໍ ມັນຈະມີສິ່ງໜຶ່ງຂຶ້ນມາ ນັ້ນກໍຄື Add Widget. ໂຕນີ້ຈະເປັນຟັງຊັນໃໝ່ ຫຼືວ່າໂຕທີ່ອັບເດດ UX UI ໃໝ່ຂອງ Binance ເນາະ. ໂຕນີ້ເອີ້ນວ່າ Binance Smart Widget ຫຼື Widget ອັດສະລິຍະ. ເຮົາຈະພາທຸກຄົນມາເບິ່ງວ່າໂຕນີ້ມັນຈະຊ່ວຍເຮົາໄດ້ແນວໃດ. ເວລາທີ່ເຮົາຂຶ້ນໜ້າຈໍ ທຸກຄົນຍັງບໍ່ທັນໄດ້ເປີດກຣາຟໃດ ແຕ່ເຮົາເປີດໜ້າຈໍກ່ອນເນາະ, ສິ່ງທີ່ທຸກຄົນຈັດແຕ່ງຢູ່ໜ້າຈໍ ມັນຈະຟິກມາໃຫ້ເຮົາ. ແຕ່ກີ້ມັນຈະມີຊ່ອງລາຄາເນາະ ໃຫ້ເຮົາໄດ້ເບິ່ງວ່າ ຈະເບິ່ງແບບຕຶດໆໆ ອີ່ຫຍັງປະມານນີ້ນະ. ແຕ່ວ່າວິດເຈັດໂຕນີ້ເນາະ ມັນມີໃຫ້ເຮົາຫຼາກຫຼາຍ. ເຮົາພາທຸກຄົນມາເບິ່ງກັນດີກວ່າ. ເວລາທີ່ທຸກຄົນກົດເຂົ້າມາເນາະ ໃນໂຕໜ້າຈໍ ລະໄດ້ໜ້າຈໍຂອງ Binance ທີ່ເຮົາອັບເດດແລ້ວເນາະ ມັນຈະຂຶ້ນໃຫ້ເຮົາທຸກຄົນ ມັນຈະມີວິດເຈັດຂຶ້ນໃຫ້ເຮົາຢູ່ນີ້ ກໍຄື Add Widget ຢູ່ນີ້ເນາະ. ເວລາທຸກຄົນກົດເຂົ້າມາລະ ເຮົາກົດໄປທີ່ວິດເຈັດ ມັນຈະຂຶ້ນໃຫ້ເຮົາຫຼາກຫຼາຍເລີຍ ບໍ່ວ່າຈະເປັນວິດເຈັດທີ່ຢູ່ໃນນີ້ນະ ມີທັງລາຄາຂອງ BNB ເນາະ ໂຕດຽວຂອງ BNB ແລ້ວກໍຈະມີໂຕ AI Trend ມັນຈະບອກເຮົາວ່າ ຕອນນີ້ແມ່ນຫຼຽນ AI Trend ໂຕໃດທີ່ກຳລັງມາແຮງ. ແລ້ວຈະມີໂຕ Hot Category ໂຕນີ້ຈະເປັນໂຕທີ່ຫຼຽນທີ່ມັນຮອດຮິດ ຍອດຮິດໃນຕອນນັ້ນ ມັນຈະຂຶ້ນມາເປັນບັບເບິ້ນໃຫ້ເຮົາແນວນີ້ເນາະ. ແລະ ອີກອັນໜຶ່ງກໍຈະເປັນ ETF Net Flow ກໍຈະຂຶ້ນໃຫ້ທຸກຄົນແບບນີ້ ແລ້ວກໍຈະມີໂຕ Copy Trade ທັງ Spot ທັງ Future ແລະ ອີກຢ່າງໜຶ່ງກໍຈະມີໂຕທີ່ບອກຄວາມຮູ້ສຶກຂອງຕະຫຼາດວ່າຕອນນີ້ຕະຫຼາດນີ້ແບບຢ້ານບໍ່ ຫຼືຕະຫຼາດນີ້ບໍ່ໄດ້ຢ້ານ ອີ່ຫຍັງປະມານນີ້. ໂຕນີ້ກໍເປັນໂຕຊ່ວຍສຳຄັນ ໃຜທີ່ເປັນນັກເທຣດທຸກຄົນຈະຮູ້ວ່າສະພາວະຕະຫຼາດ ຫຼືອາລົມຂອງຕະຫຼາດໂຕນີ້ມັນເປັນຫຍັງ ໂຕນີ້ກໍມັນສຳຄັນຄືກັນທຸກຄົນ. ແລ້ວກໍອີກອັນໜຶ່ງກໍຈະມີໂຕເບສິກເລີຍ ໂຕທີ່ມັນຟິກໃຫ້ເຮົາມາແຕ່ແລກ ກໍຄືຕາລາງຂອງລາຄາແບບນີ້ເນາະ ຄອຍລິດໂຕນີ້ ທີ່ມັນຂຶ້ນໃຫ້ເຮົາຕັ້ງແຕ່ກີ້ແລ້ວ ແລ້ວມາເພີ່ມມາອີກກໍຄືເປັນຕາລາງສຳລັບຂອງໂຕເອີນ ຫຼືວ່າໂຕເຊຟວິງ ຫຼືໂຕທີ່ເຮົາຝາກນະທຸກຄົນ. ທຸກຄົນສາມາດຕັດແຕ່ງໄດ້ນີ້ເນາະທຸກຄົນ. ໂຕນີ້ຄືເຮົາລົບອອກໃຫ້ທຸກຄົນ ແລ້ວເຮົາຈະມາຕັດແຕ່ງກັບທຸກຄົນໃໝ່ວ່າເຮົາຈະໃຊ້ອີ່ຫຍັງແດ່ສຳລັບໂຕຂອງເຮົາເນາະ. ເຮົາກົດເຂົ້າມາທີ່ແອັດເນາະ ສິ່ງທີ່ເຮົາຈະໃຊ້ນະ ເຮົາໃຊ້ໂຕນີ້ເລີຍ ໂຕຄວາມຮູ້ສຶກຂອງຕະຫຼາດ ເຮົາຕັ້ງມັນໄວ້ຈັ່ງຊີ້ທຸກຄົນ ແຕ່ວ່າທຸກຄົນສາມາດລາກໂດຍທີ່ມັນໃຫ້ທຸກຄົນເລືອກແບບນີ້ ເຮົາກົດເຂົ້າມາໃໝ່ ແລ້ວເຮົາກົດເຂົ້າມາໂຕນີ້ເນາະ ທຸກຄົນສັງເກດຢູ່ບໍ່ນີ້ ທຸກຄົນຕັດເຂົ້າມາ ມັນຈະເປັນຈໍໃຫຍ່ ແລ້ວໂຕນີ້ຈະເປັນຈໍເຄິ່ງ ຈໍເຄິ່ງ ແລະ ຈໍໃຫຍ່ ທຸກຄົນສາມາດເລືອກໄດ້. ໂຕນີ້ມັນເປັນພວງນ້ອຍ ເຮົາຈະໃຊ້ເປັນໂຕນ້ອຍເນາະ ເຮົາໃຊ້ຢູ່ນີ້. ຫຼັງຈາກນັ້ນເຮົາກໍກົດຕິກ ຕິກແລ້ວ ແລ້ວເຮົາສາມາດເພີ່ມໄດ້ອີກບໍ່? ໄດ້ທຸກຄົນ ກົດເຂົ້າມານີ້ເນາະ ແລ້ວກໍກົດ Add Home Page ກົດຄ້າງໄວ້ທີ່ໜ້າຈໍໂຕນີ້ ແລ້ວ Add Home Page ແບບນີ້ ແລ້ວເຮົາກົດແບບນີ້ຕໍ່. ສົມມຸດວ່າຢາກເຂົ້າມາເດີ ກົດເຂົ້າມາແບບນີ້ ແລ້ວກໍໃສ່ສິ່ງທີ່ເຮົາຈະໃສ່ອີກ ເຮົາຢາກໄດ້ຕາລາງຂອງໂຕນີ້ເນາະ ETF Net Flow ເຮົາກໍເອົາມາໃສ່ຂ້າງໆກັບໂຕຄວາມຮູ້ສຶກຂອງຕະຫຼາດ. ແລ້ວຫຼັງຈາກນັ້ນຢາກເສີມອີກບໍ່ ເຮົາກໍຕ້ອງລອງມາເບິ່ງກ່ອນວ່າໜ້າຈໍເຕັມຫຼືຍັງເນາະ. ເຮົາສາມາດເພີ່ມເຂົ້າມາອີກ ທຸກຄົນ ໂຕນີ້ມັນເປັນຄືຈໍໃຫຍ່ ແຕ່ວ່າມັນເປັນຈໍ iPad ເນາະ. ເຮົາກົດເຂົ້າມາເສີມເຂົ້າໄປອີກ ດຽວເຮົາໃສ່ເຂົ້າໄປອີກໜ້ອຍໜຶ່ງ ໃສ່ໂຕເປັນເບສິກເລີຍ ມັນຈະເຫັນຫຼາຍໆຫຼຽນ ກໍຄືຄອຍລິດໂຕນີ້ເນາະ ເຮົາກໍໃສ່ເຂົ້າໄປ. ທຸກຄົນ ໂຕນີ້ຈະເປັນຈໍໃຫຍ່ ແລ້ວກໍຈະເປັນຈໍນ້ອຍ ທຸກຄົນ ແລ້ວແຕ່ທຸກຄົນຈະເລືອກເອົາເລີຍ. ເຮົາເລືອກຈໍໃຫຍ່ເລີຍ ມັນຈະໄດ້ເຫັນຫຼາຍຫຼຽນບາດດຽວ. ແລ້ວເຮົາກໍລາກມັນ ເຮົາກົດສຳຜັດມັນເນາະ ທຸກຄົນສຳຜັດໂຕນີ້ ແລ້ວກໍລາກມັນລົງມາ ເອົາມາໃສ່ເປັນຊັ້ນທີສອງ ທຸກຄົນສາມາດເລືອກໄດ້. ທຸກຄົນເບິ່ງນີ້ ມັນສາມາດເລືອກໄດ້ແບບນີ້ເນາະ ເຫັນບໍ່? ມັນສາມາດແບບແນວນີ້ໄດ້ເລີຍ ທຸກຄົນສາມາດເລືອກໄດ້. ດຽວເຮົາເພີ່ມອີກອັນໜຶ່ງ ສິ່ງທີ່ເຮົາຈະເບິ່ງ ກົດຄ້າງອີກທຸກຄົນ. ຖ້າສົມມຸດໜ້າຈໍແລ້ວທຸກຄົນແບບຢາກເຂົ້າມາເນາະ ທຸກຄົນກົດຄ້າງ ແລ້ວກົດ Add Home Page ຫຼືຢາກລົບ ລົບກໍລົບງ່າຍໆເລີຍທຸກຄົນ ມັນມີເຄື່ອງໝາຍລົບຢູ່ທາງຫົວ ທຸກຄົນສາມາດລົບອອກໄດ້ເລີຍ. ເຮົາກົດ Add ເຂົ້າມາອີກ ເອົາອີກອັນໜຶ່ງທຸກຄົນ ອີກອັນໜຶ່ງທີ່ເຮົາຢາກເຫັນກໍຄື AI Trend ກໍໄດ້ ເຮົາກົດເຂົ້າມາເນາະ. ໂຕນີ້ດຽວຂໍເອົາເປັນຈໍໃຫຍ່ຊະ ເພາະວ່າມັນເຫຼືອອັນດຽວແລ້ວ ແລ້ວເຮົາລົບເອົາໃໝ່ເນາະທຸກຄົນ. ບໍ່ລົບກໍໄດ້ ສຳຜັດມາແລ້ວກໍເລື່ອນໂຕນ້ອຍນີ້ເນາະ ໄດ້ຄືກັນທຸກຄົນ ເຮັດໄດ້. ແຕ່ວ່າເຮົາຈະເອົາສຸດທ້າຍ ເພາະວ່າເຮົາບໍ່ຄ່ອຍໄດ້ເບິ່ງປານໃດ ເຫັນ AI ກົດເຂົ້າມາ ໜ້າຈໍກໍຈະມີແບບນີ້ເກີດຂຶ້ນແລ້ວທຸກຄົນ. ໂຕນີ້ຄື Binance Smart Widget ທີ່ທຸກຄົນສາມາດຕັດແຕ່ງໜ້າຈໍ ໂດຍທີ່ຈະເອົາອີ່ຫຍັງທີ່ສາມາດຊ່ວຍໃຫ້ທຸກຄົນໃນການເທຣດ ຫຼືໃນການເບິ່ງແອັບ ຫຼືໃນການເບິ່ງກຣາຟຂອງລາຄາ ທຸກຄົນສາມາດເອົາມາໃສ່ໃນນີ້ໄດ້ເລີຍ. ເປັນແນວໃດທຸກຄົນ ເວີຊັນອັບເດດຂອງ Binance ກັບ Binance Smart Widget? ໃຜທີ່ຍັງບໍ່ທັນໄດ້ອັບເດດ Binance ນະທຸກຄົນ ຮີບຟ້າວໄປອັບເດດເລີຍ ເພາະວ່າຕອນນີ້ມັນວ່າງໃຫ້ທຸກຄົນໄດ້ໃຊ້ງານແລ້ວ ທຸກຄົນສາມາດເຂົ້າໄປໃຊ້ຕັດແຕ່ງ ມັນຈະຊ່ວຍເພີ່ມໃຫ້ທຸກຄົນເປັນອີກແບບ ຟີເຈີທີ່ມັນຈະໂຊຢູ່ໜ້າຈໍໃຫ້ເຮົາເລີຍ, ເຮົາສາມາດຕັດແຕ່ງໄດ້ຕາມທີ່ເຮົາຕ້ອງການ, ຕາມທີ່ເຮົາຢາກເບິ່ງໄດ້ເລີຍທຸກຄົນ. ທຸກຄົນສາມາດລອງໄດ້ແລ້ວ, ມື້ນີ້ພຽງແຕ່ອັບເດດແອັບພລິເຄຊັນຂອງ Binance. ແລ້ວເຮົາໄປເຈີກັນຄລິບວິດີໂອໜ້າທຸກຄົນ. ຂອບໃຈທຸກຄົນຫຼາຍໆທີ່ຊັບພອດຄລິບວິດີໂອເຮົາມາຕັ້ງແຕ່ແລກໆ. ແລະ ສຳລັບຄົນທີ່ຍັງບໍ່ທັນໄດ້ມີບັນຊີ Binance ແລ້ວກະຢູ່ແລ້ວວ່າຢາກສະໝັກບັນຊີ Binance, ກ້ອງຄລິບວິດີໂອນີ້ເຮົາມີລິ້ງສ່ວນລົດ 20% ໃຫ້ທຸກຄົນຢູ່ໃນນີ້ເນາະ, ສຳລັບຄົນສະໝັກໃໝ່. ເວລາທີ່ຈະສະໝັກ, ທຸກຄົນແຄ່ກົດລິ້ງເຂົ້າໄປແລ້ວສະໝັກຕາມລິ້ງຫັ້ນ, ເຮົາຈະມີໂຄດສ່ວນລົດຢູ່ໃນຫັ້ນ, ລົດຄ່າທຳນຽມ 20% ໃຫ້ທຸກຄົນ. ຫຼືບໍ່ຢາກກົດລິ້ງ, ທຸກຄົນຢາກຈະສະແກນກໍໄດ້ເລີຍ. ທຸກຄົນສາມາດເອົາໄປໃຊ້ໄດ້, ມັນສາມາດຊ່ວຍລົດຄ່າທຳນຽມໃຫ້ເຮົາ 20% ຕະຫຼອດການໃຊ້ງານ, ບໍ່ວ່າຈະເທຣດສະປອດ ແລະກະຟິວເຈີ. ຂອບໃຈທຸກຄົນທີ່ຊັບພອດກັນມາຕະຫຼອດ. ເຈີກັນຄລິບວິດີໂອໜ້າ.